ເຊິ່ງວ່າວັນນີ້ພວກເຮົາຈະພາທ່ານຜູ້ຊົມໄປຮູ້ຈັກອີກໜຶ່ງຮ້ານຄາເຟ, ເຊິ່ງວ່າເປັນຮ້ານ Zero O'Clock Cafe ທີ່ຕັ້ງຢູ່ໃຈກາງນະຄອນຫຼວງວຽງຈັນ. ນອກທີ່ວ່າຈະເປັນພຽງແຕ່ສະຖານທີ່ຄາເຟເທົ່ານັ້ນ, ຍັງມີ ເອີ້ນໄດ້ວ່າການບໍລິການທັງສະປາ, ຮ້ານເສີມສວຍໄວ້ໃນບ່ອນດຽວ ແລະ ທີ່ສຳຄັນຜູ້ບໍລິຫານແມ່ນນັກທຸລະກິດໜຸ່ມນ້ອຍ. ທ່ານນາງ ພິມົນທິບ ເພຍພົນ ເຈົ້າຂອງ Zero O'Clock Cafe and Beauty ແມ່ນນັກສຶກສາທີ່ມີໃຈຮັກຄາເຟເປັນພິເສດ ແລະ ຝັນຢາກມີທຸລະກິດເປັນຂອງຕົນເອງ, ເລີຍໄດ້ເປີດຮ້ານ Zero O'Clock Cafe and Beauty ຂຶ້ນມາ ເພື່ອໃຫ້ເປັນບ່ອນພັກຜ່ອນ ແລະ ສະຖານທີ່ພົບປະຂອງຄົນທີ່ມັກຄາເຟ, ພ້ອມທັງເປັນສະຖານທີ່ເຮັດວຽກ ດ້ວຍບັນຍາກາດທີ່ຜ່ອນຄາຍສະບາຍໆ, ໂດຍການສະໜັບສະໜູນຈາກຄອບຄົວ. ຜ່ານການເປີດມາໄດ້ໃນໄລຍະ 1 ປີ, ຕ່າງກໍໄດ້ຮັບການຕອບຮັບເປັນຢ່າງດີຈາກລູກຄ້າ, ທັງນັກຮຽນ, ນັກສຶກສາ, ຄົນເຮັດວຽກ ແລະ ຜູ້ທີ່ມັກກາເຟທີ່ມີຫຼາກຫຼາຍເມນູ. ແຕ່ທີ່ພິເສດກວ່ານັ້ນ, ພາຍໃນອາຄານດຽວກັນ ຍັງມີບໍລິການສະປາ ແລະ ຮ້ານເສີມສວຍຄົບວົງຈອນ, ບໍລິການທຸກມື້ ແຕ່ເວລາ 7 ໂມງ 00 ຫາ 17 ໂມງ 00 ເພື່ອເພີ່ມຄວາມງາມ, ຄວາມສະດວກໃນຈຸດດຽວ, ເຊິ່ງເປັນການເຮັດທຸລະກິດໃນຂະນະທີ່ກຳລັງເປັນນັກສຶກສາຢູ່ນັ້ນ. ເຈົ້າຂອງຮ້ານຍັງໄດ້ບອກກັບທີມງານຕື່ມວ່າ ທັງຮຽນພ້ອມກັບການບໍລິຫານຮ້ານ, ສຳລັບເພິ່ນແລ້ວແມ່ນມີຄວາມທ້າທາຍຫຼາຍ, ແຕ່ດ້ວຍຄອບຄົວສະໜັບສະໜູນບວກກັບຕົນເອງສາມາດຈັດສັນເວລາໄດ້, ກໍບໍ່ໄດ້ເປັນອຸປະສັກ ແລະ ຍັງສາມາດເຮັດໄດ້ສຳເລັດ. ພ້ອມກັນນັ້ນ, ຍັງຝາກເຖິງນັກຮຽນທີ່ມີຄວາມຝັນຢາກເປີດທຸລະກິດເຊັ່ນກັນ, ແມ່ນໃຫ້ກ້າລອງ ແລະ ຢ່າຢຸດຝັນ. ໂດຍ ສະບາຍດີ, ນ້ອງນາງ ພິມົນທິບ ເພຍພົນ. ເລີ່ມຕົ້ນເປີດຮ້ານແມ່ນ ກ່ອນອື່ນແມ່ນນ້ອງເປັນຄົນມັກໃນການແບບກິນກາເຟ ແລ້ວກໍມັກໃນດ້ານແບບຮ້ານຄາເຟ. ແບບແຕ່ກີ້ນ້ອງກໍມັກໄປແບບຖ່າຍຮູບໃນບ່ອນຕ່າງໆ ກໍເລີຍວ່າມີຄວາມຄິດວ່າ ອຸ້ຍ ຢາກເຮັດລອງເບິ່ງ ເພາະວ່າຍຸກນີ້ແບບໄວລຸ້ນເຮົາສ່ວນຫຼາຍແບບມັກໄປຖ່າຍຮູບຕາມຮ້ານຄາເຟຫຍັງຕ່າງໆ. ໂດຍໄອເດຍການຕົບແຕ່ງແມ່ນທາງຮ້ານຈະແບບເນັ້ນແບບມິນິມອລ ລຽບງ່າຍ ແລ້ວກະເນັ້ນແບບເປັນແຕ່ງດອກໄມ້ສີສັນສະໄຕແບບເກົາຫຼີ. ໂດຍເລີ່ມແລກຮ້ານຄາເຟຂອງເຮົາກະເລີ່ມແບບ ເລີ່ມແລກກະບໍ່ຄ່ອຍມີຄົນຮູ້ຈັກປານໃດ, ເຮົາກະຈະໄດ້ແບບຕີການຕະຫຼາດທາງດ້ານອອນລາຍ, ຄົນກະເລີ່ມເຂົ້າມາ ແລ້ວໄດ້ມາຊີມກາເຟເຮົາກະຖືວ່າແຊບ, ຄົນກະເລີ່ມມາ ແລ້ວກະກຸ່ມເປົ້າໝາຍລູກຄ້າຂອງເຮົາສ່ວນຫຼາຍຈະເປັນພະນັກງານ, ນັກທຸລະກິດ ແລ້ວກະຕ່າງຊາດ ເພາະວ່າແຖວນີ້ແບບມັນເປັນ ມີແຕ່ຄົນຕ່າງປະເທດເຂົາເຈົ້າມາ. ໂດຍກ່ອນອື່ນກະມີຄວາມທ້າທາຍຫຼາຍ ສຳລັບໂຕນ້ອງທຳອິດກະຈະຍາກໆໜ້ອຍໜຶ່ງ ເພາະວ່າເຮົາຍັງຈັດເວລາແບບຍັງບໍ່ທັນໄດ້ ແລ້ວກະໄດ້ຮຽນຮູ້ຫຼາຍຢ່າງ ກະເລີຍເລີ່ມໄດ້ແບບໂອເຄຂຶ້ນ. ເມນູທາງຮ້ານຂອງເຮົາແມ່ນ ຄັນແມ່ນໃຫ້ແນະນຳແມ່ນຈະເປັນທາງດ້ານກາເຟຫວຽດ ເພາະວ່າທາງຮ້ານເຮົານຳເຂົ້າກາເຟຫວຽດມາແບບມາເຮັດເອງເລີຍ. ແລ້ວຈະເປັນເມນູຊິກເນເຈີຂອງຮ້ານເຮົາ ລູກຄ້າມັກສັ່ງຈະເປັນກາເຟກະທິຫວຽດນາມ ໂດຍເປັນເມັດກາເຟຂອງຫວຽດນາມເລີຍ. ແລ້ວກະຢູ່ດ້ານຊັ້ນ 2 ກະຂອງຮ້ານເຮົາຈະມີແບບເສີມສວຍ ສະປາຕ່າງໆ ແບບມີຫຼາຍຢ່າງ. ໂດຍອະນາຄົດແມ່ນມີແຜນການຈະຂະຫຍາຍສາຂາ, ແຕ່ຕອນນີ້ຫັ້ນຂໍໂຟກັສສາຂາແລກກ່ອນ ເພາະວ່າຍັງຮຽນຢູ່ ຢ້ານແບບບໍ່ມີເວລາຈັດແຈງເວລາເທື່ອ. ໂດຍກ່ອນອື່ນແມ່ນເຮົາຕ້ອງມີໃຈມັກຮັກແທ້ໆ ແລ້ວເຮົາຈຶ່ງເລີ່ມໄດ້ ແລ້ວກະເຮົາບໍ່ຕ້ອງຢ້ານ ລອງໄປເລີຍ ເຮົາຈະໄດ້ຮູ້ວ່າແບບສຸດທ້າຍມັນຈະເປັນຈັ່ງໃດຫັ້ນນະ. ເພາະວ່າທຳອິດນ້ອງກະບໍ່ກ້າເລີ່ມ ແບບວ່າແມ່ກະບອກ ເອົ້າ ລອງແບບ ລອງເຮັດໄປເລີຍ ເຮົາບໍ່ຕ້ອງຖ້າແບບອາຍຸຫຼາຍແລ້ວເຮົາຄ່ອຍເຮັດຫັ້ນນະ. ໂດຍສຸດທ້າຍນີ້ຂໍເຊີນຊວນລູກຄ້າ ຫຼືວ່າທຸກຄົນເນາະ ມາຮ້ານ ລອງຊີມຮ້ານກາເຟ Zero O'Clock ແລະ ຮ້ານເສີມສວຍ. ທາງຮ້ານຂອງເຮົາມີບໍລິການຫຼາຍຢ່າງ ບໍ່ວ່າຈະເປັນເຄື່ອງດື່ມເປັນປະເພດກາເຟ, ສະມູດຕີ ຫຼືວ່າເປັນໂຊດາເນາະ. ທາງດ້ານເສີມສວຍກໍຈະມີສະປາ, ມີເຮັດເລັບ, ຕໍ່ຂົນຕາ, ແຕ່ງໜ້າອອກງານຕ່າງໆ. ຢາກໃຫ້ທຸກຄົນລອງເປີດໃຈເຂົ້າມາໃຊ້ບໍລິການຮ້ານເຮົາເດີ. ຮ້ານຕັ້ງຢູ່ບ້ານປາກທາງ ເມືອງສີໂຄດຕະບອງ ໜ້າທາງໃຫຍ່. ເຟສບຸກແມ່ນ Zero O'Clock Cafe and Beauty ແລະ ຕິກຕັອກກໍຄືກັນເລີຍ. ໂດຍເບີໂທແມ່ນ 020 9748 4474. ສຳລັບທ່ານໃດທີ່ຢາກໄປສຳຜັດພາບບັນຍາກາດ ແລະ ຊິມລົດຊາດອາຫານ ຫຼື ຕ້ອງການເຮັດວຽກຢູ່ນອກສະຖານທີ່ແບບນີ້ ກໍລອງໄປໄດ້ທີ່ Zero O'Clock Cafe ພ້ອມກັບເມນູເຄື່ອງດື່ມ ແລະ ຂອງຫວານຫຼາຍຢ່າງ ທີ່ທາງຮ້ານຜະລິດເອງທຸກຂັ້ນຕອນ. ທີ່ສຳຄັນເປັນການສົ່ງເສີມ ແລະ ໃຫ້ກຳລັງໃຈແກ່ນັກທຸລະກິດໜຸ່ມນ້ອຍ ໃຫ້ປະສົບຜົນສຳເລັດຂຶ້ນໄປເລື້ອຍໆ.